ໂອ້ຍ ໂອ້ຍ. ເຈົ້າໄປໃສມາລູກຫຼາ ຮະ? ເຈົ້າໄປໃສມາ? ລູກໄປນຳຫາແມ່ຊັ້ນຕົວະ. ສະແດງວ່າລັກໜີຈາກພໍ່ໄປຫາແມ່ຊັ້ນຕິ? ລູກຂໍໂທດ ລູກບໍ່ໄດ້ຕັ້ງໃຈ ໂອ້ຍເດ ໂອ້ຍ ສອງມືຍົກຂຶ້ນໃສ່ເກົ້າ ທາງແກ້ວອີ່ພໍ່ເອີຍ. ບໍ່ເປັນຫຍັງດອກລູກຫຼາ ເປັນຫຍັງຈັ່ງລັກໄປຫາເຂົາລູກ? ລະພໍ່ເຖົ້າເອີຍ ລູກນີ້ເຈັບຕໍ່ຫາກໄທ ຍ້ອນບໍ່ເຊື່ອຄວາມບິດາອີ່ພໍ່ເອີຍ. ເປັນຄວາມຈິງບໍ່ລະລູກ? ທາງມານດາເພິ່ນໄລ່ໜີ ໂລດບໍ່ຄືເຂົາ. ພໍ່ເວົ້າເປັນຄວາມຈິງລູກຫຼາ ພໍ່ບໍ່ໄດ້ຕົວະເຈົ້າດອກ. ພໍ່ເຖົ້າເອີຍ ແສນເຕັມທີທາງນ້ອຍ ຜູ້ຕອນສາຍໃສ່ມາ. ລູກຫຼານ ໂອ້ຍເດ ໂອ້ ເປັນຫຍັງນໍ ຝ່າຍເຈົ້າ ມານດາເຈົ້າຈັ່ງບໍ່ມາ. ຂ້ອຍລືມແລ້ວລູກ ຂ້ອຍຖືກລືມແລ້ວ. ພໍ່ເຖົ້າເອີຍ ຄອບຄົວເຮົານີ້ນາ ປາກກຳນໍ ນັກມອງບໍ່ພໍຜູ້. ເປັນຈັ່ງໃດກໍຕັດໃຈຈາກເຂົາຊະລູກ. ຍ້ອນວ່າເຮົາເປັນຄົນຄົນ ແມ່ບໍ່ມາສັນຍໍ ແມ່ນແລ້ວລູກຫຼາ ເຂົາຕີວ່າເປັນຄົນບໍ່ຄວນ. ແມ່ໄປເອົາກັບຜົວຊ້ອນ ກັນນອນເອົາຜົວໃໝ່ ກັນຜູ້ ໂອ້ຍເດ ນ້ອງ ໄປເອົາຄົນລວຍລຳ ເງິນຄຳແກ້ວນັ້ນນີ້ ທີ່ຈະໄດ້ກໍຕັດໃຈຈາກເຂົາຊະລູກ. ແມ່ເຖົ້າເອີຍ ແມ່ຮູ້ບໍ່ນໍ ຢູ່ທາງນີ້ ຜູ້ຕອນຕາຍໄດ້ເຫຼືອໃຈ. ກຳວຽກເວລາ ຫາກແລ່ນມາເອົາທີ. ພໍ່ເຖົ້າເອີຍ ບຸນບໍ່ມີ ຄືເຂົາຊ້ຳ ຫາເງິນເຂົາຊິໃສ່ໃຈ ຊິໃສ່ໃຈ ລະພໍ່ນ້ອຍເອີຍ ເປັນຫ່ວງເຈົ້າກັນເຫຼືອຫຼາຍ ແມ່ວ່າປາໄຫຼ ແມ່ໃຈຈ່ອຍບໍ່ອວຍຄື ໂອ້ຍ ນໍພໍ່ ນໍພໍ່ ຜູ້ທອນຂໍໂທດທີ່ຜູ້ທອນບໍ່ຟັງພໍ່. ຕອນນີ້ໄປ ຈັ່ງໃດແມ່ກໍບໍ່ກັບມາຫາເຈົ້າແລ້ວ. ທຸກຄົນກໍຊິຢູ່ກັບພໍ່ສອງຄົນ. ມ່ນຫຍັງລະ? ໝາມາແຕ່ໃສມາລົ້ມຕາຍຢູ່ນີ້? ໃສ່ໝາບໍ່ລູກ? ແມ່ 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 ສຸກັນຍາ ຮ້ອງໄຫ້ ສຸກັນຍາ ຮ້ອງໄຫ້ຫຼາຍ ສຸກັນຍາ ແມ່ໄປຈັ່ງ ມາຈັ່ງໃດ? ສຸກັນຍາ ຮ້ອງໄຫ້ ລູກຫຼານ ລູກຫຼານ ແມ່ບໍ່ຮູ້ມາກ່ອນວ່າແມ່ຊິມາຮອດທີ່ນີ້ ແມ່ເດີນທາງມາຫຼາຍມື້ຫຼາຍວັນ ເຂົ້າກໍບໍ່ໄດ້ກິນແມ່ ແມ່ບໍ່ຮູ້ສຶກວ່າຊິມາພໍ້ກັນ ໃຫ້ແມ່ບອກວ່າແມ່ຢູ່ໃນນີ້ ລູກຫຼານຕ້ອງຫາເລື່ອງວ່າແມ່ ກາງຄືນມາຖາມ ແມ່ບອກວ່າແມ່ສະບາຍດີເດີ ແມ່ຢູ່ພຸ້ນແມ່ມີຄວາມສຸກ ແມ່ບອກວ່າແມ່ຢາກໄດ້ຫຍັງແມ່ກໍໄດ້ ຢາກໄດ້ລົດແມ່ກໍໄດ້ ຢາກໄດ້ເຈົ້າກໍໄດ້ ຢູ່ນຳອີ່ພໍ່ກ່ອນ ເຈົ້າບອກວ່າບໍ່ຢາກຝາກພໍ່ ແມ່ກັບ ແມ່ພົງໃສ ເອົາແຕ່ແນມນ້ອຍຫຼາຍ ພົງໃສໃສ່ນ້ອງຜົວເກົ່າ ໃຜຜົວມຶງ? ເອີ ໃຜຜົວມຶງ? ອີສຸກັນຍາ ໃຜຜົວມຶງ? ຫົວໃຈນ້ອງຊິມົນເລີຍ ເມຍກູ ອີສຸກັນຍາ ມັນຕາຍໄປແຕ່ດົນແລ້ວ ໂອ້ຍເດ້ນ້ອງ ພໍໄດ້ຍິນ ເປັນບ້າໄປໃສ? ຂອງເຈົ້າບ່າວພີ່ເຊີຍ ຂໍທານມາແຕ່ໃສລູກ? ໄປບັດນີ້ເດ້ ເຄີຍທຳຜິດຕໍ່ອ້າຍເຈົ້າ ບໍ່ເຄີຍມີລູກ ບໍ່ເຄີຍມີເມຍ ແມ່ເຈົ້າຕາຍໄປແຕ່ດົນແລ້ວ ນ້ຳຕາຫຼັ່ງໄຫຼ ນ້ຳຕາບໍ່ມີ ແລະໃນຫົວໃຈນ້ອງຂອງນ້ອງ ຕາລາມອງນ້ອງເຫັນ ໂອ້ຍ ນ້ອງຄິດເຫັນເຂົາ ນ້ອງກໍເລີຍຄິດ ຄິດເຫັນເຂົາ ນ້ອງກໍເລີຍຄິດ ເຕັມທີ່ໄດ້ຫ່າງເສີຍ ແລະຄິດເຫັນເຂົາກາຍກິນ ມາແຍກແບ່ງຄວາມມັນຈົນ ວ່ານາ ນ້ອງເປັນຄົນຫົວໃຈເບົາ ເຊື່ອເຂົາຈົນລືມ ໃຈເບົາຕິ? ເອີ ໃຈເບົາ ຄິດເຫັນບໍ່? ຄິດເຫັນມຶງໄລ່ກູມາບໍ່? ມຶງຄິດເຫັນບໍ່? ວ່ານາ ຕາຍກະຍ້ອນ ປະໂທ ເມຍມາລູກຫຼານ ຕາຍກະຍ້ອນໄດ້ ແລ້ວແຕ່ ມັນຄອຍບໍ່ໄດ້ແລ້ວ ສຸກັນຍາຊິຍອມຮັບສິ່ງທີ່ເຂົາ ຍອມຮັບ ລູກຂອງຕານ້ອຍເຄີຍໄປວອນແມ່ຂ້າໄດ້ລູກຫຼານ ລູກໄປເອີ້ນ ຍັງໄດ້ລູກໜີ ກູບໍ່ເວົ້າ ແມ່ຊິໄປຕາມກຳຕາມເວນຂອງແມ່ ໄປຕາຍໃສກໍຊ່າງ. ຜູ້ຊົງບໍ່ເຄີຍໂກດຄຽດ ບໍ່ເຄີຍຊັງແມ່. ແຕ່ລູກບໍ່ກຽດ ແຕ່ພໍ່ເຈົ້າກຽດ. ແມ່ບໍ່ຢູ່ດອກລູກຫຼານ ແມ່ຮູ້ໂຕຂອງແມ່ດີວ່າແມ່ເປັນຄົນຜິດ. ແມ່ໄປໃສ ແມ່ກັບມາຊ່ອຍກໍຢູ່ນຳລູກກ່ອນ. ແມ່ຊິໄປຕາມກຳຕາມເວນຂອງແມ່ ແມ່ໄປຕາຍໃສກໍຊ່າງ. ຜູ້ຕໍ່ສາຍພໍໄດ້ຟັງຄຳແມ່ເວົ້າ ພີ່ນ້ອງເອີຍ ຜູ້ຕໍ່ສາຍພໍໄດ້ຟັງແມ່ເວົ້າ ມັນລາກເມື່ອຍຢູ່ໃນໃຈແມ່ເອີຍ. ລະໃນຫົວໃຈຂອງອ້າຍ ນີ້ຫ່ວງຫາແຕ່ນາງແກ້ວ. ແມ່ບໍ່ຄິດບໍ່ຝັນວ່າຊິເປັນແບບນີ້. ແມ່ເຖົ້າເອີຍ ລູກບໍ່ເຄີຍຫັນໃສ່ແກ້ວ ອາຍມານດາແກ້ວ ນ້ອງແກ້ວ. ໂອ້ຍພີ່ນ້ອງ ຜູ້ຕໍ່ສາຍເຂົ້າໃຈແດ່ ສິ່ງທີ່ທຳແບບນັ້ນ ຍ້ອນໃຜແກ້ວຢາກໄດ້. ລູກຫຼານເອີຍ ແມ່ບໍ່ນຶກບໍ່ຝັນວ່າແມ່ຊິຖືກເຂົາຫຼອກເຂົາ. ພີ່ນ້ອງເອີຍ ແມ່ກັບມາໃນມື້ນີ້ ມາຍ້ອງອ່ອນໃນໃຈພໍ່ແມ່ລູກ. ລະແມ່ເຖົ້າເອີຍ ລູກອະໄພໃຫ້ຍາມທີ່ແມ່ບໍ່ຄວນແກ່. ແຕ່ເຈົ້າຍອມຮັບແມ່ ແຕ່ພໍ່ເຈົ້າບໍ່ຍອມຮັບແມ່ ບໍ່ຢູ່ດອກລູກຫຼານ. ລູກຊິເວົ້າຊ່ວຍດອກ. ລະແມ່ນ້ອຍເອີຍ ແມ່ມາໃນເຮືອນນີ້ ແສນດີໃຈ ເອີຍນ້ອຍອ່ອນ. ແມ່ເສຍໃຈນຳແມ່ທຳຜິດໄປແລ້ວ. ລະແມ່ເຖົ້າເອີຍ ແມ່ຢ່າຫົວເຂົ້າຕາ ໄດ້ມາແລ້ວ ແມ່ຢ່າໜີເດີຍາມ. ໂອ້ຍ ເອີແມ່ເອີຍ ແມ່ເອີຍ ຜູ້ທົນລູກຊາຍອາຄົມ ບໍ່ເຄີຍຊິຄິດຄຽດຊິຄິດຊັງໃຫ້ແມ່ດອກ ລູກເຂົ້າໃຈ ວ່າເປັນຫຍັງແມ່ຈັ່ງ ອັນດຽວນີ້ ເຖິງວ່າພໍ່ຊິບໍ່ຍອມຮັບ ແຕ່ວ່າຜູ້ທົນກໍຍິນຍອມຮັບ ດຽວຜູ້ທົນຊິເປັນອີກສຽງໜຶ່ງ ຊິຍົວໃຫ້ພໍ່ ຊິເວົ້າກັບພໍ່ໃຫ້ພໍ່ຄືນດີກັບແມ່ໃຫ້ແດ່ ເພາະວ່າລູກເອງບໍ່ຢາກເປັນລູກກຳພ້າກຳພູ ໃນແມ່ເມືອງ ໃນເມື່ອໄດ້ຜິດພາດພັ້ງໄປແລ້ວ ຜິດພຽງຄັ້ງດຽວ ເປັນຫຍັງ ເປັນຫຍັງແມ່ຊິບໍ່ກັບຄວາມຄິດມາເປັນຄົນດີໄດ້? ລູກໃຫ້ອະໄພໄດ້ ພໍ່ກໍຕ້ອງໃຫ້ອະໄພໄດ້ຄືກັນ. ບອນ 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 ພາໃຫ້ຄອນເສີດເລີຍ ຄອນເສີດ ພາໃຫ້ຄອນເສີດເລີຍ. ລູກໄປນຳເອົາພໍ່ນຳແມ່ພາລູກຢູ່ນີ້ນະ. ຄອນເສີດໂລດ ຄອນເສີດໂລດ ພາໃຫ້ຄອນເສີດແລ້ວ. ເສີດຈັ່ງເສີດຕິ ໃຫ້ມັນຈົບກ່ອນ. ລູກຫຼານ ແມ່ບໍ່ກ້າແນມໜ້າພໍ່ເດີລູກຫຼານ ປ່ອຍແມ່ໄປຕາມກຳຕາມເວນຊະລູກຫຼານ. ເຖິງແມ່ທຳຜິດ ແມ່ກໍຊິຍອມຮັບແມ່. ແມ່ຢ່າ ເສີດເນາະ. ພີ່ນ້ອງເອີຍ, ລຳບໍ່ທັນຈົບເລື່ອງ ເວລາຜ່ານມາໄດ້ສະແຫຼງ ກໍຈະໄກຈາກພີ່ນ້ອງ ເວລານັ້ນກໍລ່ວງມາ. ຖືວ່າທີມງານລູກຫຼານພີ່ນ້ອງ ກໍເລື່ອງລາວຍາວສັ້ນກໍຈົບພຽງເທົ່ານີ້. ມີອາກາດໄດ້ມາຍອມຜົວ ກໍຄືດີກັນພີ່ນ້ອງ ຮັກກັນຄືເກົ່າ ເປັນຄອບຄົວທີ່ສົມບູນຄືເກົ່າ ທຸກຢ່າງປາກປອງກໍຢູ່ກິນນຳກັນພີ່ນ້ອງ. ເອົາພະເອກເອີຍຂຶ້ນມາແດ່ເດີ ເຈົ້າພາບເພິ່ນມາຂໍວ່າໃຫ້ປິດສາບັກຫຼ້າວ່າຊັ້ນ ຄອນເສີດສາ ຮ້ອງເພງສາວ່າຊັ້ນ. ເອົາໄດ້ເວລາແລ້ວ 5 ໂມງແລ້ວພີ່ນ້ອງ. ຈັ່ງໃດກະຫາກວ່າຜິດພາດປະການໃດ ສິບນິ້ວຂອງຄຳພົດນ້ອຍ ພ້ອມທີມງານຕາງໜ້າກັນແລ້ວກັນເນາະ. ກໍຂໍໂທດຂໍອະໄພພີ່ນ້ອງແລ້ວກັນ ເພາະວ່າຕັ້ງຂຶ້ນໃນພີ່ນ້ອງເປັນປີທີສອງ ປີນີ້ກະຈັ່ງໃດກໍຊ່ອຍເປັນແຮງເຊຍແຮງໃຈໃຫ້ທີມງານເພັດພອນໄຊພີ່ນ້ອງ. ຂໍເປັນລູກກັບບ້ານ ເປັນຫຼານກັບສວນ ຂໍຝາກຊື່ຝາກສຽງໄວ້ກັນແລ້ວກັນພີ່ນ້ອງ. ເອົາ ບັດນີ້ທີມງານລູກຫຼານທີ່ຈັດໄດ້ທຳການຄອນເສີດໃຫ້ພີ່ນ້ອງ ຊິຮ້ອງເພງໃຫ້ຜູ້ລະສອງສາມເພງກັນແລ້ວກັນ ກ່ອນໄປໄກຈາກ ກໍຂໍອວຍພອນອວຍໄຊໃຫ້ພີ່ນ້ອງທີ່ມາຟັງລຳເລື່ອງນຳລູກນຳຫຼານຈົນແຈ້ງ ພີ່ນ້ອງຂໍໃຫ້ຢູ່ດີມີແຮງ ຢູ່ແລມີຮີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ລ່ຳໆລວຍໆ ຊິໄດ້ໄຂໝານສູ່ຜູ້ສູ່ຄົນກັນແລ້ວກັນພີ່ນ້ອງ. ຫາກມີການມີງານ ກະຕິດຕໍ່ໄດ້ພີ່ນ້ອງ ລາຄາເປັນກັນເອງ ເປັນກັນເອງພີ່ນ້ອງ. ກະສົນອົກສົນໃຈກະໂທທາງເບີໂທລະສັບໄດ້ພີ່ນ້ອງ 02097997223 ພີ່ນ້ອງ. ເອົາ ທັງພະເອກທີມງານຂຶ້ນມາເບິດເດີພີ່ນ້ອງ. ຂຶ້ນມາເຕ້ ຂຶ້ນມາເຕ້ ໂອ້ຍ. ມ່ວນຢູ່ບໍ່ນີ້ພີ່ນ້ອງເອີຍ? ເອົາມາມ່ວນນຳກັນເດີພີ່ນ້ອງ ມາຂໍຄອນເສີດ ທັງເປົ່າເສບຊິເວົ້າກັບອີ່ແມ່ຕອນນີ້ ຄັນມ່ວນລະຈ້າງເດີ ປີໜ້າຄັນບຸນບ້ານມີເດີ. ມື້ນີ້ເດີນຊ້າໜ້ອຍໜຶ່ງ ຮູ້ຢູ່ພີ່ນ້ອງ ແຕ່ວ່າກະພີ່ນ້ອງຢູ່ນຳເປັນແກ່ນກະດີອົກດີໃຈແລ້ວພີ່ນ້ອງ. ທັງພະເອກກໍຂຶ້ນມາກໍແລ້ວກັນ ເລື່ອງລາວຍາວສັ້ນພີ່ນ້ອງ ຈົບພຽງແຄ່ນີ້ ສ່ວນວ່າຕາກົງບໍ່ເວົ້າດອກ ຕາກົງນະເປັນບ້າ ບ່ວງໄປເລີຍພີ່ນ້ອງ ເອົາຜົວໃດຜົວກະຖິ້ມ ເອົາຜົວໃດຜົວກະຖິ້ມ ເປັນບ້າຈ້ອຍ. ຢຽບໄປໃສ່ຂີ້ຝຸ່ນ ບໍ່ໄດ້ເອົາເລື່ອງຈິງມາເວົ້າເດີ ໃນເລື່ອງນີ້ລະ. ເອົາ ສົມພອນ ມຶງຢຽບໄປໃສ່ຂີ້ດິນນະ ຮູ້ຂຶ້ນມາບໍ່? ຊິຈັດໃຫ້ເປັນຄອນເສີດລະເບີດຄວາມມ່ວນຄວາມເມົາຄວາມມັນກໍແລ້ວກັນ. ຈັດຄີບອດຂ້ອຍ ເອີ້ນນ້ອງແຊວໜຶ່ງ ຝາກຕ້ອນໃຫ້ພີ່ນ້ອງກໍແລ້ວກັນ ຝາກໃຫ້ແມ່ຂ້ອຍກໍແລ້ວກັນເດີ. ປຸກກັນແດ່ເດີ ແຈ້ງແລ້ວ. ອງ ທີ່ຫ້າ ລູກສາມ ເລີຍກໍແລ້ວກັນນະ.